ພໍແຕ່ມານີ້ເພິ່ນຈະມານອນບໍ່ໄດ້ ເຖົ້າຂາວນີ້. ອັນນີ້ກໍຢູ່ສູ້ຂະໜາດ ຢູ່ໂຕຄົນດຽວ ແຕ່ອີ່ຕົນເພິ່ນ ມາຢູ່ສວນນີ້ເນາະ. ບໍ່ແມ່ນແມວທີ່ເກີດຈາກແມ່ດຽວກັບພວກຢູ່ນາ ເຂົາກໍຈະລັງແກເພິ່ນແດ່ ຈະຕີເພິ່ນແດ່ ໄລ່ເພິ່ນຈົນຫົວຟອກຫົວມົນເບິດ. ບາດດຽວນີ້ເພິ່ນໂຕເປັນບ່າວລະ ເພິ່ນເລືອກທີ່ຈະສູ້ຄືນ ສູ້ກໍຈົນມົນຈົນມຸ້ຍເບິດ ກໍແຕ່ອີ່ຕົນ. ເອົາໄປເຮັດໝັນມາ ເວລາແມ່ມານາເທື່ອໃດເພິ່ນກໍຕ້ອງມານອນນຳ ຄ້າຍໆວ່າ ແມ່ หนูไม่มีเพื่อน ไม่มีใครรักเลย อยู่กับใครก็ไม่ได้ ຫຍັງປະມານນີ້. ເປັນຫວັດບໍ່ຈ້າ ຂີ້ມູກໄຫຼແທ້ລູກ. ເປັນຫວັດບໍ່? ແຕ່ອີ່ຕົນເພິ່ນນະ ແມວມາແຕ່ສູນ ແມວທີ່ໄປເກັບມາຈາກຄອງນ້ຳທີ່ເຂົາເຈົ້າເອົາໄປໂຍນລົງຄອງນ້ຳ. ປົກກະຕິມີສອງໂຕ ອີກໂຕໜຶ່ງຫັ້ນຕາຍລະ ເຖົ້າຫົງທອງ ອັນນີ້ແມ່ນຫົງເງິນ ຫົງຂາວ. ມາກັບເພິ່ນ ເພິ່ນກໍໄດ້ຢູ່ຜູ້ດຽວ. ແມວຫຼາຍໂຕ ແຕ່ກໍບໍ່ຄ່ອຍມັກເພິ່ນເນາະ. ສ່ວນຫຼາຍເພິ່ນກໍຈະຫຼິ້ນກັບນ້ອງໆ ນ້ອງໆທີ່ເກີດມາໃໝ່ ຫຼິ້ນໄດ້ ໃຫຍ່ມາເຂົາກໍຜິດກັນອີກ ເຂົາບໍ່ເຂົ້າໃຈວ່າເປັນອະໄລ. ນອນຊະລູກ.